ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະພໍດີເຮົາເລີກງານມາເນາະ ແລ້ວກະມາພັກຜ່ອນຢູ່ຫ້ອງນີ້ ກະເປີດພັດລົມໃສ່ ເຢັນໆເນາະ ຢູ່ແປັບໜຶ່ງ ແລ້ວກະພໍດີຢູ່ໄປຢູ່ມາກະ ໂອ້ໂທ້ ຢູ່ບໍ່ໄດ້ພີ່ນ້ອງ ຮ້ອນໂພດເນາະ. ພໍດີກ່ອນທີ່ວ່າຊິຢູ່ບໍ່ໄດ້ຫັ້ນນະພີ່ນ້ອງເນາະ ນີ້ ໃບພັດລົມຂອງເຮົານີ້ແຕກພີ່ນ້ອງເອີຍນະ. ອັນນີ້ກໍຄືແບບຟົງຊະອອກເລີຍນະ ແຕ່ກີ້ບ່າວດຳກໍແກະອອກແລ້ວເນາະ ໄຂເອົາອອກເປັນທີ່ຮຽບຮ້ອຍແລ້ວ ມັນແຕກ ປາດໂທ້ ຟົງຊະຟົງຊາຍເລີຍນະ. ຄືພັດລົມໂຕນີ້ກໍຄືເປັນພັດລົມທີ່ວ່າທາງພະອາຈານເພິ່ນເອົາມາໃຫ້ເນາະ ຕັ້ງແຕ່ປີກາຍ ຊ່ວງທີ່ວ່າພວກເຮົາມາແລກໆເນາະ ຊ່ວງທີ່ວ່າພວກເຮົາຍັງບໍ່ທັນມີພັດລົມໃຊ້ເນາະ ແລ້ວກໍທາງພະອາຈານເພິ່ນກໍເອົາມາໃຫ້ໜ່ວຍໜຶ່ງເນາະ. ແລ້ວກໍຊ່ວງທີ່ວ່າຮ້ອນໆເນາະ ພວກເຮົາກໍໄປຊື້ອີກໜ່ວຍໜຶ່ງ ແລ້ວກໍພໍດີໃສ່ໄປໃສ່ມາເນາະ ໜ່ວຍນ້ອຍອັນນີ້ ໜ່ວຍນ້ອຍນີ້ມັນກະແຕກ ໃບພັດຢູ່ທາງໃນມັນນະ ອັນນີ້ນະ ແຕກພີ່ນ້ອງເນາະ ແຕກ. ແລ້ວກໍເຮົາກໍເລີຍໃສ່ໜ່ວຍນີ້ເນາະ ໃສ່ໜ່ວຍດຽວນີ້ເນາະ. ຄືຊ່ວງໜຶ່ງຫັ້ນຄືແບບຊິໃສ່ສະຫຼັບກັນໄປສະຫຼັບກັນມານະ ຢ້ານມັນຊິເປຊິອັນນັ້ນ ແຕ່ວ່າເອົາໄປເອົາມາກໍອັນນີ້ກໍໃບພັດແຕກ ແຕ່ວ່າໂຕພັດລົມນີ້ຍັງໝູນຍັງໃຊ້ໄດ້ປົກກະຕິຢູ່ເນາະ. ແລ້ວກໍມາບັດນີ້ ຫວ່າງແຕ່ກີ້ເນາະ ບ່າວດຳກັບມາຫ້ອງ ແລ້ວກໍມາເປີດ ເປີດແບບບໍ່ຢຸດບໍ່ເຊົານະພີ່ນ້ອງ ເພາະວ່າມັນຮ້ອນ ຮ້ອນ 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 ຮ້ອນ. ແລ້ວກໍມື້ນີ້ເນາະ ອັນນີ້ກໍເລີຍແຕກຕື່ມນີ້ ແຕກສະແຕກຊາຍເນາະ. ແລ້ວກໍໃຫ້ສັງເກດເບິ່ງເຫື່ອຕອນນີ້ພີ່ນ້ອງ ໂອ້ ເຕັມໂຕເລີຍ ຮ້ອນໂພດນະ. ກະຢູ່ບໍ່ໄດ້ພີ່ນ້ອງ ບໍ່ມີພັດລົມນະ ເພາະວ່າມັນຮ້ອນ ຮ້ອນ. ແລ້ວກະດີກີ້ ບ່າວດຳກໍເລີຍແລ່ນອອກໄປຊື້ມາ ຊື້ໃບພັດລົມເນາະ ມາປ່ຽນ. ຄັນບໍ່ມີນີ້ຢູ່ບໍ່ໄດ້ອີ່ຫຼີຫັ້ນນະ ກໍເລີຍແລ່ນໄປຊື້ມາປ່ຽນ. ນີ້ເນາະ ນີ້ ອັນນີ້ຄືໃບໃໝ່ພີ່ນ້ອງເນາະ. ບ່າວດຳຫາກໍຊື້ມາ ໄປຊື້ຫວ່າງແຕ່ກີ້ ອັນນີ້ກໍບໍ່ຮູ້ວ່າຊິກຸ້ມເທົ່າໃດເນາະ ລາຄາເທົ່າໃດລະ ປະມານ 90 ກວ່າບາດເນາະ 99 ບາດພີ່ນ້ອງ ລາຄານະ ນະ. ກະຊື້ມາໃສ່ ຄັນບໍ່ຊັ້ນນີ້ຢູ່ບໍ່ໄດ້ພີ່ນ້ອງເນາະ. ດຽວໃສ່ໃບພັດລົມກ່ອນເນາະພີ່ນ້ອງເນາະ. ນີ້ ອັນນີ້ກໍອອກເລີຍນະ ແບບເວລາມັນແຕກຫັ້ນນະ ອັນນີ້ອອກແລ້ວກໍ ຕົວນີ້ກໍຟົງຊະຟົງຊາຍ ໃບອັນນີ້ກໍພີ້ ມາຕົກພີ້. ດີແຕ່ບໍ່ໄດ້ເຈັບພີ່ນ້ອງເອີຍ. ມີອັນດຽວ. ໂອເຄ. ໜ້າຊິໄດ້ຢູ່ເນາະ. ປ່ຽນເປັນທີ່ຮຽບຮ້ອຍແລ້ວນະພີ່ນ້ອງເນາະ. ດຽວມາລອງເບິ່ງວ່າຊິໃຊ້ໄດ້ຫຼືໃຊ້ບໍ່ໄດ້. ກະກັບມາໃຊ້ໄດ້ປົກກະຕິແລ້ວນະພີ່ນ້ອງນະ. ມີພັດລົມກະໄຄແດ່ ຕອນບໍ່ມີພັດລົມນີ້ ອູ້ ພີ່ນ້ອງ ບໍ່ມີພັດລົມນີ້ຮ້ອນ ຮ້ອນ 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 ຮ້ອນເນາະ. ມີພັດລົມມາແລ້ວກະໄຄແດ່ເນາະ ພໍຢູ່ໄດ້ ພໍທີ່ວ່າຊິບໍ່ຮ້ອນປານໃດຫັ້ນນະ. ແຕ່ບາງຄັ້ງບາງມື້ທີ່ວ່າມັນຮ້ອນໆນະ ເປີດພັດລົມກະເອົາບໍ່ຢູ່ພີ່ນ້ອງ. ປາດໂທ້ ຄືທາງຝັ່ງໄທນີ້ສຳລັບບ່າວດຳເນາະ ບ່າວດຳວ່າດີຄູ່ຢ່າງ ແຕ່ກະມີເລື່ອງນີ້ນີ້ລະ ທີ່ວ່າບ່າວດຳວ່າມັນບໍ່ຄ່ອຍຊິຖືກໃຈປານໃດເນາະ ສຳລັບບ່າວດຳ ຄືອາກາດຮ້ອນ ແລ້ວກະບ່າວດຳເປັນຄົນທີ່ວ່າບໍ່ມັກອາກາດຮ້ອນນະ. ຄືສຳລັບຊ່ວງຢູ່ໜາວຢູ່ທາງຝັ່ງໄທນີ້ ບ່າວດຳວ່າແມ່ນພໍດີຢູ່ເນາະ. ເວລາອາບນ້ຳກໍຄືແບບບໍ່ໜາວ ພໍອາບໄດ້. ແຕ່ຄັນຢູ່ທາງບ້ານບ່າວດຳເນາະ ຍາມໜາວນີ້ໜາວໂພດ ຍາມຮ້ອນກະຮ້ອນຢູ່ ແຕ່ກະບໍ່ເທົ່ານີ້ເນາະ. ມາຢູ່ພີ້ນີ້ ອູ້ ຮ້ອນນີ້ມັນຮ້ອນແທ້ໆ ເອົາວ່າເນາະ ຄືຮ້ອນຫູດັບຕັບໄໝ້ອີ່ຫຼີອີ່ຫຼໍຫັ້ນແຫຼະ ທາງຝັ່ງພີ້ນະ ເນາະ. ກະຊ່ວງນີ້ແຫຼະ ໂອ້ໂທ້ ຮ້ອນພິລຶກພິໂລເນາະພີ່ນ້ອງເນາະ. ຄັນບໍ່ມີພັດລົມນີ້ ຄືຈັ່ງບ່າວດຳວ່ານະ ຢູ່ບໍ່ໄດ້ອີ່ຫຼີເນາະ ສຳລັບບ່າວດຳນີ້. ຄືຖ້າຫາກວ່າກັບມາຮອດຫ້ອງນີ້ ແນວໃດກໍຕ້ອງໄດ້ເປີດພັດລົມ ຄັນບໍ່ເປີດນີ້ແມ່ນຢູ່ບໍ່ໄດ້ພີ່ນ້ອງເນາະ. ໂອ້ ໂຕໆ ກະປະມານນີ້ເນາະ. ມື້ນີ້ກະ ໂອ້ ເກືອບບໍ່ໄດ້ຫຼັບບໍ່ໄດ້ນອນ ເກືອບຢູ່ບໍ່ໄດ້ເນາະພີ່ນ້ອງເນາະ. ພໍດີເກີດເຫດການບໍ່ຄາດຄິດຂຶ້ນເນາະ ພໍດີຫັ້ນລະ ລຸກມາແຕ່ວຽກເນາະ ມາພັກຜ່ອນ ມານອນພັກຜ່ອນໜ້ອຍໜຶ່ງ ພັດລົມກະໝຸນຊະແຕກເລີຍເນາະ. ແຕ່ຕອນນີ້ກໍຄືສ້ອມກັບມາໃຊ້ໄດ້ປົກກະຕິແລ້ວເນາະພີ່ນ້ອງເນາະ. ກະປະມານນີ້ ສຳລັບ EP ນີ້ກໍບໍ່ມີຫຍັງຫຼາຍເນາະ. ສ່ວນຫຼາຍຄລິບຂອງພວກເຮົາກະບໍ່ຄ່ອຍຊິມີເນື້ອຫາສາລະພໍປານໃດແຫຼະ ເນັ້ນແບບຖ່າຍເປັນຊີວິດຂອງພວກເຮົາເນາະ ໃນການອາໄສຢູ່ທາງຝັ່ງໄທ. ມີຫຍັງກໍມາບອກມາເລົ່າສູ່ບັນດາໃຫ້ພີ່ນ້ອງຟັງເນາະ. ແລ້ວກະມື້ນີ້ກໍຄືເປັນເລື່ອງຂອງອັນນີ້ລະເນາະ ພັດລົມເພ ກໍເລີຍມາເວົ້າພວງໄປຮອດເລື່ອງຂອງດິນຟ້າອາກາດເນາະ ຢູ່ທາງເມືອງໄທ. ຄືສະເພາະບ່າວດຳນີ້ ລະດູຮ້ອນທາງຝັ່ງປະເທດໄທນີ້ເປັນອີ່ຫຍັງທີ່ວ່າບ່າວດຳບໍ່ມັກ ບໍ່ມັກນະ ຢາກໃຫ້ມັນຜ່ານລະດູຮ້ອນໄປໄວໆເນາະ. ກະປະມານນັ້ນ ແລ້ວກະບັນດາພໍ່ແມ່ພີ່ນ້ອງເນາະ ຢູ່ທາງໃດ ອາກາດຮ້ອນບໍ່ ຫຼືວ່າພໍດີຢູ່ ກໍສາມາດຄອມເມັນບອກເລົ່າກັນໄດ້ເນາະ ມັກສະພາບອາກາດແນວໃດ ຫຼືວ່າບາງຄົນກໍອາດຊິມັກແບບນີ້ເນາະ. ແຕ່ວ່າສ່ວນໂຕບ່າວດຳກໍບໍ່ຄ່ອຍອັນນັ້ນປານໃດ ເພາະວ່າແຕ່ລະຄົນກໍມັກບໍ່ຄືກັນເນາະ. ກະປະມານນີ້ ສຳລັບ EP ນີ້ກໍຂໍຕົວລາໄປແລ້ວ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ ບາຍບາຍ.